ເຢ້. ມາແລ້ວທຸກຄົນ ແລ້ວມື້ນີ້ເຮົາມາຢູ່ກັບອາຫານຈີນແບບຫຼາກຫຼາຍກັນຂະໜາດເລີຍ ແມ່ນບໍ່ຊາລາ? ແມ່ນແລ້ວ. ມັກເມນູໃດກ່ອນຢູ່ໃນນີ້? ມັກເມນູໃດແດ່? ດຽວມື້ນີ້ເອື້ອຍຊິພາມາກິນກ້ວຍຈັບຕົ້ມຍຳກ່ອນ. ນີ້ແບບຊ່ຳໆກັນເລີຍທຸກຄົນ. ເຮີ້ຍ ຜັກອັນນີ້ມາຕົກໃຈເດ້ນີ້. ຜັກຫຍັງ? ໂອ້ ລະພາ. ລໍ້ເລ່ນ. ມາຊິມກ່ອນທຸກຄົນ. ອຸ້ຍ ມີລູກຊີ້ນນ້ອຍດ້ວຍ. ຕຳ ຕຳ ເອີຍ ມາທຸກຄົນ. ສຸດຍອດໄປເລີຍ. ໂອ້ໂຫ ເຂັ້ມຂຸ້ນແບບ ແຊບພໍເລີຍ. ມັນແບບ ແຊບບໍ່? ລົດຊາດທີ່ແບບຈັດຈ້ານ. ຫອມກະທິດ້ວຍ. ກະທິ ເຜັດກຳລັງດີ. ຈິງໆ ມັນແບບເຜັດຈັດຈ້ານ. ຕໍ່ເມນູເຂົ້າໄກ່ກອບ. ແຕ່ວ່າຕອນໄກ່ນີ້ ອາຫານເຈວ່ະ ເນື້ອແບບ ເນີ້ຍທຸກຄົນ ຄັນບໍ່ບອກວ່າອາຫານເຈ ຂ້ອຍກໍບໍ່ຮູ້ວ່າເຈຄືກັນ. ເບິ່ງຊີ້ນເນາະ ຈະແຊບຂະໜາດນີ້ໆ ເບິ່ງຂ້າງໃນມັນເລີຍທຸກຄົນ. ລອງນີ້ ລອງນີ້ ຕ້ອງກິນກັບນ້ຳແຈ່ວ ເອົາຫຍັງ ແຊບຂະໜາດນີ້ແລ້ວແບບ ນີ້ເປັນອີກໜຶ່ງທາງເລືອກເນາະ ຂອງຄົນທີ່ຮັກສຸຂະພາບ ຫຼືວ່າຢາກລອງກິນມັງສະວິລັດ ກິນເຈລອງເບິ່ງໃນຊ່ວງພັນສາບໍ່ ຫຼືຫຍັງກໍຕາມແຕ່ເນາະ. ອັນນີ້ກໍເປັນອີກໜຶ່ງເມນູໜຶ່ງທີ່ເປັນທາງເລືອກເຮົາເຈົ້າກະ ໂອ້ ໄດ້ຄົບຖ້ວນເລີຍ ມີທັງເຂົ້າ ມີທັງຜັກ ນ້ຳແຈ່ວ ໂອ້ ນ້ຳແຈ່ວວ່າຊັ້ນ ອັນນີ້ນ້ຳແກງ ນ້ຳຊຸບ ຫົວແບບຊ່ຳເລີຍນະ. ເຮີ້ຍ ແລ້ວກໍມາພົບກັບອີກເມນູໜຶ່ງ ນັ້ນກໍຄືຕຳມົ້ວນັ້ນເອງ. ຄືຊິແບບແຊບຊາກັນໃຈ ແບບນີ້ເຮົາຕ້ອງລອງຊິມ. ອັນນີ້ກໍເປັນອາຫານເຈກັນທຸກຄົນ. ຕຳມົ້ວເດີ ອັນນີ້ເດີ ຕຳມົ້ວເພິ່ນກໍຈະມີເປັນຍໍ ມີຍໍ ເປັນຍໍ ມີເສັ້ນ ມີເສັ້ນເຝີ ມີຍໍ ມີລູກຊີ້ນດ້ວຍ ມີສາລະພັດຜັກຕ່າງໆເນາະ. ແລ້ວກໍໂຕນີ້ ເຮີ້ຍ ດຽວຊິມ ເສັ້ນແກ້ວ ໃຫຍ່ໆໃຫ້ເບິ່ງ. ມາທຸກຄົນ. ອູມາມິເລີຍ. ໜຸບໜັບຄັກຂະໜາດເສັ້ນ ຊ່ຳແຊບ ສົ້ມໜ້ອຍໜຶ່ງ. ອັນນີ້ໜັງໄກ່ທອດກອບ ໜັງໄກ່ ແຕ່ວ່າເຮົາຈະໃຊ້ເປັນໂປຣຕີນ ໂປຣຕີນກະເສດນະ ໂປຣຕີນທີ່ເຮັດມາຈາກຖົ່ວ ເຮັດມາເປັນແບບນີ້ ມາເປັນຂຽບໝູ. ເວລາຄິດວ່າຄືຂຽບແທ້ບໍ່? ຄືເລີຍເນາະ ຄືແທ້ຄືວ່າເລີຍ. ບໍ່ ຄືຄວາມຈິງແລ້ວ ເຮົາກໍບໍ່ຄິດວ່າເຂົາເຈົ້າຊິມີເມນູນີ້ ເຂົາເຈົ້າເອົາທັນຍະພືດມາລວມກັນ ແລ້ວກໍລັງສັນເປັນແບບເໝືອນຂຽບໝູ. ຄົບເລີຍເນາະ. ແລະທີ່ສຳຄັນເມນູນີ້ຮ້ານເຮັດເອງດ້ວຍ ຮ້ານຣີຢູນຽນວີແກນເຮົານີ້ເນາະ ເຮັດເອງເລີຍທຸກຄົນ ແບບສົດໆໃໝ່ໆເລີຍເດ້ນີ້ ແລ້ວກໍມາເສີບບົນໂຕະເລີຍ. ນີ້ມາແລ້ວທຸກຄົນ ກັບເມນູຊິກເນເຈີຂອງຮ້ານຣີຢູນຽນວີແກນ ຜັດມະເຂືອໝາລ່າ. ເອີຍ ໄດ້ກິນກໍຍັງຫອມຊ່ຳແລ້ວ ສະນັ້ນຕ້ອງມາລອງກັນທຸກຄົນ ເພາະວ່າໃຜກໍຕາມເນາະທີ່ມາຮ້ານນີ້ ກໍຄືຈະຕ້ອງໄດ້ສັ່ງເມນູຊິກເນເຈີໂຕນີ້ ເປັນເມນູໃໝ່ອີກ ຂາຍດີອີກເນາະ ທີ່ຈິງຂາຍດີທຸກເມນູ ແຕ່ວ່າເມນູນີ້ຄືແບບ the best ນະ. ແຊບ ອູມາມິ. ເວລາຊິມໝູໄໝ? ອັນນີ້ກໍໝູ ບໍ່ໜ້າເຊື່ອວ່າເປັນອາຫານເຈເລີຍ. ສຸດຍອດໄປເລີຍທຸກຄົນ ກັບອາຫານເຈເນາະ ທີ່ວ່າຢູ່ທີ່ຮ້ານຣີຢູນຽນວີແກນເນາະ. ແຕ່ລະເມນູເປັນຈັ່ງໃດ? ເລີດ ຊ່ຳ ແຊບ. ເໝາະສຳລັບຄົນທີ່ຢາກຮັກສາສຸຂະພາບ ໂດຍສະເພາະໃນຊ່ວງເຂົ້າພັນສາ ແບບບໍ່ຮູ້ວ່າຊິໄປກິນເຈທາງໃດ ກໍສາມາດມາຮ້ານຣີຢູນຽນ ຫຼືວ່າຮ້ານເຈ້ບາງ ທຸກຄົນຈະຮູ້ຈັກໃນແບບນີ້ເນາະ. ສາມາດມາທີ່ໄດ້ຢູ່ແຖວເຂດຂົວຫຼວງ ຫຼືວ່າສີຫອມໃກ້ໆ. ແລະທີ່ສຳຄັນເນາະ ຮ້ານເຮົາກໍບໍ່ໄດ້ມີສະເພາະແຕ່ອາຫານເຈຢ່າງດຽວເນາະ ເຂົາເຈົ້າມີເຄື່ອງດື່ມທີ່ແອລກໍຮໍ 0 ເປີເຊັນເນາະ ເໝາະສຳລັບຄົນທີ່ຮັກສາສຸຂະພາບ ແຕ່ວ່າຍັງເຂົ້າສັງຄົມ ແຕ່ວ່າຍັງຢາກໄປຫຼິ້ນໄປມ່ວນ ແຕ່ບໍ່ຢາກເມົາ ແບບຊີ້ກໍສາມາດມາເອົາເຄື່ອງດື່ມ ຫຼືວ່າມາຊື້ເຄື່ອງດື່ມຢູ່ຮ້ານນີ້ໄດ້ເນາະ ເປັນອີກໜຶ່ງທາງເລືອກໃຫ້ກັບພວກເຮົາ ຫຼືວ່າແບບບໍ່ຈຳເປັນຕ້ອງກິນ ບໍ່ຕ້ອງເປັນວີແກນຂະໜາດນັ້ນກໍໄດ້ ແຕ່ວ່າຄົນທົ່ວໄປເນາະ ຢາກກິນ ຢາກດື່ມເຄື່ອງດື່ມທີ່ບໍ່ມີແອລກໍຮໍ ກໍມາທີ່ຮ້ານພວກເຮົາໄດ້. ເຢ້!